ມາພົບກັບຊັນເດສາວຜູ້ໄທຄືເກົ່າເນາະ. ມື້ນີ້ກະສາວຊັນເດມາຕອນເຊົ້າໆເນາະພີ່ນ້ອງ. ມື້ນີ້ເຮົາຊິເຮັດເວະເນາະ ເວລາວ່າງ ແລະເຮົາຊິຮູບຝຸ່ນເສີຜັກເນາະ. ທິດໜຶ່ງເຮົາຕ້ອງໄດ້ຮູບເສີເທື່ອໜຶ່ງເນາະ ເພາະວ່າເຮົາເບິ່ງຜັກເຮົາ ແລະຄືວ່າມັນກະຢາກກິນຝຸ່ນຫັ້ນນະເນາະ ເຮົາກະເລີຍຊິໄປຮູບຝຸ່ນມາເສີສວນຜັກເຮົາ ຜັກສະຫຼັດໂຕເຮົາບົງຫັ້ນແຫຼະພີ່ນ້ອງເອີຍ. ແລ້ວກະເຮົາຊິໃຫ້ພີ່ນ້ອງເບິ່ງເນາະວ່າຜັກເຮົາງາມສ່ຳເລີແຫຼະ ແລ້ວກະເຮົາກະຊິຖ່າຍຕອນທີ່ເຮົາໄປຮູບຝຸ່ນມາເສີຜັກເລີຍເນາະ. ໄປ ດຽວເຮົາໄປເບິ່ງນຳກັນເລີຍເດີພີ່ນ້ອງ ໄປ. ນີ້ເນາະພີ່ນ້ອງ ອັນນີ້ແມ່ນລໍ້ເຮົາຊິເອົາໄປຮູບຝຸ່ນເນາະ. ໄປ ດຽວສາວຊັນເດຊິເຂົ້າເອົາລໍ້ກ່ອນເດີ. ບາດນີ້ເຮົາກະຊິໃຫ້ແມ່ເຮົາຈັບກ້ອງໃຫ້ເນາະ. ສະບາຍດີ FC ແດ່. ສະບາຍດີ FC ມື້ນີ້ຊິພາຊັນເດຮູບຝຸ່ນເສີຜັກ. ໄປເດ້ເນາະ ເຮົາກະຕອນນີ້ເຮົາຮອດຄອກໄກ່ເຮົາແລ້ວ. ນີ້ແມ່ນຄອກໄກ່ເຮົາ ເຮົາຊິເຂົ້າໄປເອົາທາງໃນຄອກໄກ່ເລີຍເດີພີ່ນ້ອງ. ເຮັດເວະ ເຮົາຊິເອົາໄມ້ປ້ອຍເຂົ້າໄປກວາດເອົາຢູ່ໃນເລີຍເນາະ. ໄປ ນຳເຂົ້າມາເລີຍ. ໄດ້ ກວາດຝຸ່ນກວາດໂນນ. ທິດລະເທື່ອເຮົາຕ້ອງໄດ້ຮູບເນາະ ຖ້າບໍ່ຮູບກະມັນກະເສຍນັ້ນນະ ກະຊິເຕັມຢູ່ນີ້ເນາະ. ໄກ່ສາວຊັນເດກະບໍ່ໄດ້ຫຼາຍປານເລີດອກ ປະມານຈັກໂຕແມ່? 30 30 ເນາະ. ແມ່ນ 30 ໂຕ. ໂຕ ສ່ວນຫຼາຍກະມີໄກ່ຕີຂອງອ້າຍແດ່ ແລ້ວກະມີໄກ່ແບບແມ່ພັນມັນແດ່ເນາະ. ເຮົາບໍ່ໄດ້ລ້ຽງຂາຍດອກ ເຮົາລ້ຽງພໍໄດ້ກິນຄອບຄົວເຮົາຊື່ໆ ບໍ່ໄດ້ແກ້ໄຂຍາມບໍ່ມີອັນກິນເນາະ. ຄັນຊິລົງຕະຫຼາດຕະຫຼອດກະບໍ່ໄຫວເນາະ ບໍ່ມີເງິນ. ເດ້ພີ່ນ້ອງ ເຮົາກະຊິຍູ້ໄປພຸ້ນເລີຍເນາະ ພຸ້ນໄປສວນເຮົາພຸ້ນ. ນີ້ເຮົາຊິຍູ້ໄດ້ລໍ້ແບບນີ້ ໄປ ເຮົາໄປເຈີກັນຢູ່ສວນເລີຍ. ຕອນນີ້ເຮົາຊິເອົາ ຍັງບໍ່ໄດ້ເລີຍ. ເຮົາເອົາຢູ່ພຸ້ນບ່ອນເຊີພຸ້ນ. ມັນຖ່າຍຢູ່ນີ້ນະ ບໍ່ຕ້ອງເອົາ. ເຮົາຖ່າຍຢູ່ບ່ອນເຊີພຸ້ນ ກຳເຊີເງົາເຊີເງົາ. ເຮົາຢູ່ຍູ້ລໍ້ເຂົ້າມາແລ້ວ ແຕ່ວ່າມັນຄາອັນນີ້. ບໍ່ ຄາເອົາເຮົາເຮັດຫຍັງ ຊັ້ນໄກ່ນ້ອຍມັນຊິເວົ້າບໍ່? ນີ້ພີ່ນ້ອງ ບ່າວເພັດສາວຊັນເດຫາ ເມື່ອຄືນນີ້ ແບ້ກັດໄດ໋ພີ່ນ້ອງເອີຍ. ຈັ່ງແຕ່ເກົ່າເຮົາຜີແລ້ວ. ໂອ້ຍ ຄັນແບ້ມີ ຄັນແບ້ບໍ່ກັດນະເປັນໝາແລ້ວພີ່ນ້ອງເອີຍ. ເຮົາກະຊິເຊີຝຸ່ນແບບນີ້ເລີຍເນາະ ເຊີເງົາມັນເນາະແມ່ ແມ່ນບໍ່? ເຊີຫວ່ານ ເຊີຜັກໄຊ ເອົາ ກະຖືຍອດ ເຮົາປາເອົາດັງ ເທບກະຫວ່ານເຊີ ເອົາປາ ພໍ່ແຄ່ປານະ ເອົາແມ່ແຄ່ປານະ ນາງ. ເອົາແພັກອັດປາກກ່ອນເນາະ ຕອນນີ້ມັນແບບຄວັນຫັ້ນນະ. ໄປ ເອົາໄປເອົາກ່ອນ. ເອົາມາອັນນາ ເທວກິນ. ກແລ້ວກ່ອນເນາະ ເພາະວ່າຕອນນີ້ກະແບບມັນຄວັນແຮງຫັ້ນນະ. ໄປຕັດພາບໄປຕອນນັ້ນເລີຍ. ນີ້ພີ່ນ້ອງ ມາເລນສາວຊັນເດງາມໆໄດ໋ພີ່ນ້ອງເອີຍເນາະ. ນີ້ເຮົາປູກເອງ ດົກໆເດ້ພີ່ນ້ອງເອີຍ. ຜັກກະເລີ່ມງາມແລ້ວເນາະ ເລີ່ມເຍີຂຶ້ນແລ້ວໄດ໋ພີ່ນ້ອງເອີຍ. ນີ້ເນາະ ຜັກສະຫຼັດ ຜັກສະຫຼັດໂຕສາວຊັນເດບົງຫັ້ນເດ້ເນາະພີ່ນ້ອງ. ງາມໆເດ້ພີ່ນ້ອງເອີຍ. ນີ້ແມ່ນເບ້ໝາກອຶເດີພີ່ນ້ອງເດີ. ນີ້ເບ້ໝາກອຶເນາະ ແມ່ຂອງສາວຊັນເດປູກ. ຜັກຫອມໂຕນີ້ກໍຊິເປັນໝາກອີກແລ້ວເດ້ພີ່ນ້ອງເອີຍ. ງາມໆເນາະ ງາມເດ້ພີ່ນ້ອງເອີຍ. ໝາກເຜັດເນາະນີ້. ໂອ້ ງາມໆເນາະ ສະອອນເດ້. ຕອນນີ້ເຮົາກະເຊີຝຸ່ນແລ້ວແລ້ວເນາະ ແຕ່ວ່າເຮົາຊິມາຫົດ. ເຮົາເຊີເບິດໂຊນນີ້ປະມານສອງລໍ້. ຕອນນັ້ນເຮົາເຊີແລ້ວເຮົາບໍ່ໄດ້ຖ່າຍເນາະ ເພາະວ່າແບບຂີ້ຝຸ່ນໄງຫັ້ນນະ ແບບອ້າຍເຮົາເປັນຜູ້ຈັບກ້ອງກັບເພິ່ນພັດຂີ້ຝຸ່ນຖືກເນາະ ກໍເລີຍຖ່າຍໜ້ອຍໜຶ່ງເນາະ. ເຮົາໃຊ້ໄດຫົດກະເພື່ອແບບຝຸ່ນຄ້າງຢູ່ເບີມັນອອກຫັ້ນນະ ກັນພັດມັນຄ້າງຢູ່ຕາມຍອດ. ແລ້ວພີ່ນ້ອງຈື່ຢູ່ບໍ່ ສາວຊັນເດບົງເດ້ໂຕນີ້ຫະ ໃຫຍ່ເລີຍເດ້ເນາະ. ແລ້ວກໍມາເລ່ນນີ້ພີ່ນ້ອງ ເບິ່ງມາເລ່ນສາວຊັນເດ. ນະ ມາເລ່ນສາວຊັນເດ ເປັນໂພຢູ່ເນາະພີ່ນ້ອງເອີຍ. ນະ ງາມແທ້ໆໄດ໋. ກະຊິປະມານນີ້ແຫຼະເນາະພີ່ນ້ອງ ວຽກປະຈຳວັນຂອງສາວຊັນເດກະ ທຸກໆວັນສຸກ ເສົາ ອາທິດເນາະ ແບບເຮົາມາບ້ານເດ້ ເຮົາໄດ້ເຮັດສອງມື້ ກະຄືເຮົາກະຫົດຝຸ່ນຜັກ ເຊີຜັກ ແລ້ວກະຫົດຜັກເນາະ. ບາງທີກະເຮັດວຽກແບບໄປເຮັດໂຮບໍ່ ໄປແປງໂຮແບບນີ້ຫັ້ນນະ ແບບຄັນເຮົາມາບ້ານແລ້ວເຮົາຕ້ອງໄດ້ເຮັດວຽກເນາະ. ຄັນຕອນໄປໂຮງຮຽນແລ້ວກະມີໜ້າທີ່ຮຽນໜັງສືເນາະ. ແລະສຳລັບຄລິບນີ້ກະຝາກພີ່ນ້ອງກົດໄລ ກົດຕິດຕາມໃຫ້ສາວຊັນເດແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະພີ່ນ້ອງ. ສຳລັບຄລິບນີ້ກະບາຍບາຍ ແລ້ວພໍ້ກັນໃໝ່ຄລິບໜ້າເດີ.